ໜຶ່ງ ສອງ ສາມ ໄດ້ ຂອງຂ້ອຍນະ ບໍ່ ຂອງຂ້ອຍມັນປັບ ໝ່ອງນີ້ມີໄວລຸ້ນນຳພີ່ນ້ອງ ຫາກະເຫັນໄວລຸ້ນ ໄວລຸ້ນມາເບິ່ງລຳ ມາຟັງລຳ. ກາບສະຫວັດດີ ສະບາຍດີທ່ານຜູ້ຊົມທຸກທ່ານເນາະ. ມື້ນີ້ມາງານພີ່ນ້ອງເອີຍ ມາງານກັບລຸງຕ້ອມ ແລ້ວກະປ້າຈ້ອຍ. ດຽວໄປຖາມລຸງຕ້ອມກ່ອນວ່ານີ້ແມ່ນງານຫຍັງ. ຕອນນີ້ກະມາຮອດໜ້າງານເປັນທີ່ຮຽບຮ້ອຍພີ່ນ້ອງ. ບໍ່ ລຸງຕ້ອມ ອັນນີ້ຂໍຖາມແດ່ ນີ້ແມ່ນງານອີ່ຫຍັງ? ເພິ່ນເອີ້ນວ່າງານຫຍັງ? ສານຫຼັກເມືອງມະຫາໄຊ. ອໍ ງານສານຫຼັກເມືອງມະຫາໄຊ. ແມ່ນ ແລ້ວກະເຈົ້າເມືອງມະຫາໄຊເກົ່າເນີ້ຍ ຄົນດັ້ງເດີມເລີຍເນີ້ຍ ທີ່ວ່າໄປເປັນເຈົ້າເມືອງສະກົນນະຄອນ ກໍຄືມາຈາກຈຸດນີ້ລະ. ອໍ ມາຈາກເມືອງມະຫາໄຊນີ້ລະ. ອໍ ເພິ່ນຈ້າງເຄື່ອງຂຽງລຸງຕ້ອມ. ແມ່ນ ໄປພີ່ນ້ອງ ມາແບບສຸກເສີນເລີຍ ມາ ເຂົາໂທມາສ່ຳນີ້ລະ ເວລານີ້ລະ. ດຽວເຂົ້າໄປເບິ່ງບັນຍາກາດຂ້າງໃນເນາະພີ່ນ້ອງ ວ່າເປັນຈັ່ງໃດ. ກະເປັນງານທີ່ແບບສຸພາບ ສຸພາບພີ່ນ້ອງເອີຍ ບໍ່ມີແດນ ມີແຕ່ລຳມະຫາໄຊ ມະຫາໄຊ ລຳໂບລານ ແລ້ວກະ ລຳໂບລານ. ອັນນີ້ກະເປັນພາບບັນຍາກາດໃນງານພີ່ນ້ອງເອີຍ ກະຈະມີແຂກຜູ້ມີກຽດມານັ່ງກິນດື່ມ ແຕ່ຮູ້ສຶກວ່າສັງເກດວ່າຈະບໍ່ເຫັນມີເຄື່ອງດື່ມທີ່ເປັນມຶນເມົາພີ່ນ້ອງ ຈະມີແຕ່ນ້ຳຫວານ ແລ້ວກະນ້ຳດື່ມທົ່ວໄປເນາະ ບໍ່ມີເຄື່ອງມຶນເມົາ. ອັນນີ້ກໍຈະເປັນເຄື່ອງຂຽງລຸງຕ້ອມພີ່ນ້ອງເອີຍ. ເດ້ ລາວຢູ່ນອກ. ເດີ ກຳລັງມາ. ສວຍໆ ພີ່ນ້ອງຟັງສວຍ ນົກແຕ່ແຕ່ບິນຂ້າມປາຍຕານ ຄັນຜູ້ໃດຫົວລ້ານ ແມ່ນຜູ້ນັ້ນຂອງໃຫຍ່. ອັນນີ້ກໍວ່າສວຍ ຈັກໜ້ອຍຊິສວຍອີກ. ໂອ້ໂຫ ໂອ້ ສະຫຼຸບແລ້ວກໍຄືແມ່ນເປັນງານ ແບບວ່າຄ້າຍໆເປັນງານບຸນແມ່ນຊິຊະ ແມ່ນບໍ່? ມີແຕ່ແຂກຜູ້ໃຫຍ່ຜູ້ໂຕ. ແຕ່ວ່າງານນີ້ນີ້ ຈະຮູ້ສຶກ ຈະສັງເກດເຫັນວ່າບໍ່ມີເຄື່ອງມຶນເມົາເນາະ ມີແຕ່ ມີແຕ່ເຫຼົ້າ ແຕ່ບໍ່ມີເບຍ. ເອົ້າ ເປັນສານຫຼັກເມືອງຫັ້ນເດ້. ແຕ່ວ່າຜູ້ໃດຊິເສຍສະຫຼະບາດນີ້? ກໍຊື່ເນາະ ເຈົ້າຕັ້ງຊື່ ເຂົ້າໃຈຢູ່ ແມ່ນໃຜຊິເປັນຜູ້ເສຍສະຫຼະໃຫ້ຖືກຝັງຫັ້ນນະ. ແຕ່ກີ້ນະ ສະໄໝຂ້ອຍຮຽນໜັງສືນະ ເຂົາຈະເອົາຄົນຊື່ອິນ ຊື່ ຈັນ ຊື່ໝັ້ນກັບຊື່ຄົງ ຊື່ຄົງເອົາຝັງເປັນເລກຝັງລົງໄປ. ອັນນີ້ກໍເຄີຍຍິນຄ່າວໆຢູ່ ເພາະເຮົາກໍເຄີຍຍິນຄ່າວໆຢູ່ວ່າ ທີ່ວ່າສານ ຄຳວ່າສານຫຼັກເມືອງ ເຂົາຕ້ອງເອົາຄົນເປັນໆຝັງອີ່ຫຼີ ແຕ່ເຮົາບໍ່ຮູ້ວ່າເຂົາຝັງ ໃຜຊິອາສາຖືກຝັງເທົ່ານັ້ນແຫຼະ. ມາກັບປ້າຈ້ອຍພີ່ນ້ອງເອີຍ. ເອື້ອຍນາດີກໍບໍ່ຄ່ອຍເຂົ້າໃຈປານໃດດອກພີ່ນ້ອງເອີຍ ມັນເພາະວ່າບໍ່ຄ່ອຍໄດ້ອອກງານປະເພດແບບນີ້ເນາະ ກໍເລີຍບໍ່ຄ່ອຍຮູ້ ແຕ່ວ່າລຸງຕ້ອມເພິ່ນຄ່ອນຂ້າງຈະຮູ້ດີ ທັງໆທີ່ເຂີຍນາດີເປັນຄົນລາວແທ້ໆ ແຕ່ບໍ່ຮູ້ປານໃດພີ່ນ້ອງເອີຍ ກໍຕ້ອງຂໍໂທດຂໍອະໄພນຳ. ເປັນງານບຸນຊານເມືອງ ເມືອງມະຫາໄຊພີ່ນ້ອງ. ແບບວ່າຄ້າຍຄືແບບເປັນບຸນແບບວ່າເປີດເມືອງນີ້ແຫຼະ ປະມານນີ້ພີ່ນ້ອງເອີຍ. ຮະ ໂອ້ ປ້າຈ້ອຍລະຊວນມາ ຄິດວ່າແບບງານອະລັງການນະ ແບບວ່າເພິ່ນວ່າໄປເບິ່ງ ໄປເບິ່ງວ່າ ໃຫ້ເຈົ້າມາເບິ່ງລຳມະຫາໄຊ ມາຖ່າຍລຳມະຫາໄຊເດ້. ເອົາ ແລ້ວກະງານແບບນີ້ກະເວົ້າຍອມຮັບຄວາມຈິງ ບໍ່ເຄີຍມາຈັກເທື່ອ ບໍ່ເຄີຍເຫັນເດີ ແລ້ວກໍບໍ່ເຄີຍເຫັນນີ້ ທັງໆທີ່ເປັນຄົນລາວແທ້ໆຍັງບໍ່ຮູ້. ເອົ້າ ຢູ່ບ້ານນາດີເຂົາກໍບໍ່ໄດ້ເຮັດບຸນບ້ານເນາະ ບໍ່ໄດ້ບວງສວງສິ່ງສັກສິດປະຈຳໝູ່ບ້ານ ນີ້ຄືສິ່ງສັກສິດປະຈຳເມືອງເນາະ. ແມ່ນໆ. ເອົາບັນຍາກາດແບບວິຖີດັ້ງເດີມພີ່ນ້ອງ ມາຮັບມາຊົມມື້ນີ້. ບໍ່ຮູ້ແລ້ວ ບໍ່ເຄີຍໄປເນາະ. ກໍຄືແຖວນາດີນະ ເຂົານັບຖືຜີ ນັບຖືສິ່ງສັກສິດ ບໍ່ນັບຖືພະ ຖືສິ່ງສັກສິດໃນການທຳບຸນເນາະ. ຄືການເຕັ້ນຜີຂຶ້ນແລ້ວກໍແລ້ວຈັ່ງຊີ້ນະ. ບັນຍາກາດພາຍໃນພີ່ນ້ອງກໍຈະປະມານນີ້ແຫຼະ. ເອື້ອຍນາດີກະຕ້ອງຂໍໂທດຂໍອະໄພນຳຫຼາຍໆທີ່ບັນລະຍາຍບໍ່ຄ່ອຍເກັ່ງພີ່ນ້ອງ ກະເພາະວ່າບໍ່ຮູ້ເລື່ອງກ່ຽວກັບງານນີ້ປານໃດເນາະ. ແຕ່ວ່າຈະເອົາພາບບັນຍາກາດວິດີໂອໃຫ້ພີ່ນ້ອງໄດ້ຮັບຊົມ ແບບວ່າໄປພິຈາລະນານຳກັນພີ່ນ້ອງ ວ່າງານແບບນີ້ທ່ານໃດທີ່ເຂົ້າໃຈແດ່. ໜ້າງານກໍຈະມີດອກໄຟປະດັບພີ່ນ້ອງເອີຍ ລຸງຕ້ອມເອົາມາ. ນີ້ກໍແມ່ນດອກໄຟປະດັບຂອງລຸງຕ້ອມທັງເບິດພີ່ນ້ອງ. ອັນນີ້ຄືຫໍຫຼັກເມືອງພີ່ນ້ອງ ເມືອງມະຫາໄຊ. ທີ່ໄຫນໄດ້ ໄມ່ໄດ້ອະລັງການ ຄິດວ່າມີແບບສະຕາຍແບບມີຮ້ານຂາຍເຄື່ອງເດີ ພີ່ນ້ອງທີ່ເຫັນມົວໆນີ້ບໍ່ແມ່ນແນວອື່ນເດີ ຄວັນຂີ້ຝຸ່ນເດ້ນີ້ ຂີ້ຝຸ່ນ. ອັນນີ້ກໍເປັນບັນຍາກາດລວມໆ ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍ. ງານນີ້ກໍເປັນງານທີ່ແບບ ຊິວ່າຈັ່ງໃດດີເນາະ ຄືນາດີກໍເວົ້າບໍ່ອອກ ບອກບໍ່ຖືກພີ່ນ້ອງເອີຍ. ເປັນງານສຸພາບວ່າຊັ້ນຊະ ແບບບໍ່ມີເພງແບບເພງໄວ ຫຼືວ່າເພງລູກທຸ່ງ ຫຼືວ່າເພງແດນອີ່ຫຍັງບໍ່ມີພີ່ນ້ອງ ມີແຕ່ສະຕາຍແບບເປັນລຳມະຫາໄຊ ລຳດັ້ງເດີມເລີຍ. ໜຶ່ງ ມັນຍ້ອນແສງນະ ອັນນີ້ກໍຍ້ອນແຕ່ທາງນັ້ນເນາະ. ໜຶ່ງ ສອງ ສາມ ໄດ້ ຂອງຂ້ອຍນະບໍ່ຍອມ ຂອງຂ້ອຍມັນປັບແສງໄດ້. ໝ່ອງນີ້ມີໄວລຸ້ນນຳພີ່ນ້ອງ ຫາກໍເຫັນໄວລຸ້ນ ໄວລຸ້ນມາເບິ່ງລຳ ມາຟັງລຳ. ໄວລຸ້ນຈະມີສ່ວນໜ້ອຍພີ່ນ້ອງ ຈະມີແຕ່ຄົນເຖົ້າຫຼາຍກວ່າ. ຕອນນີ້ກຳລັງເດີນທາງອອກເມືອພີ່ນ້ອງເອີຍ. ມີແຕ່ລຸງຕ້ອມຢູ່ຄົນດຽວ ຢູ່ຄຸມເຄື່ອງສຽງເພິ່ນ. ຕອນແລກຄິດວ່າມາແລ້ວຈະມີແບບວ່າເປັນມີຮ້ານຂາຍເຄື່ອງ ຂາຍຂອງກິນ ຂອງຢູ່ຂອງກິນນີ້ລະພີ່ນ້ອງ. ຄິດວ່າຊິແບບວ່າເປັນງານບຸນທົ່ວໄປນະ ແບບວ່າຈະ ແບບວ່າມີເຄື່ອງຂາຍຫຼາຍວ່າຊັ້ນຊະ. ແຕ່ວ່າພໍມາແລ້ວຜິດຫວັງພີ່ນ້ອງ ບໍ່ເປັນໄປຕາມທີ່ຄິດ. ກໍເລີຍວ່າມາເກັບເອົາພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເລັກໆນ້ອຍໆເນາະພີ່ນ້ອງເນາະ. ກະຊິໄດ້ອອກເມືອກ່ອນພີ່ນ້ອງເອີຍ. ລາວມີແນວກິນແລ້ວຢູ່ຫັ້ນ ເຂົ້າປຸ້ນ. ໄປ ສຳລັບຄລິບນີ້ກະຊິໄດ້ຂໍຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ກະຝາກພີ່ນ້ອງເຂົ້າມາຕິດຕາມຮັບຊົມ ເພື່ອເປັນກຳລັງໃຈໃຫ້ເຂີຍນາດີນຳພີ່ນ້ອງເອີຍ. ສຳລັບ EP ນີ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນ. ຂໍກ່າວຄຳວ່າສະຫວັດດີ ສະບາຍດີພີ່ນ້ອງ ບາຍບາຍ. ຂໍໂຕລາເມືອກ່ອນພີ່ນ້ອງເອີຍ ບາດນີ້ອອກເດີນທາງກ່ອນ.